ທ່ານຜູ້ຊົມ, ວັນທີ 12 ມິຖຸນາ ເປັນວັນສາກົນເພື່ອການຕ້ານການນຳໃຊ້ແຮງງານເດັກໃນທຸກຮູບແບບ, ເຊິ່ງຫຼາຍປະເທດໃນທົ່ວໂລກກໍໄດ້ມີກິດຈະກຳຕ່າງໆຂຶ້ນ ກໍເພື່ອໂຄສະນາ, ເຜີຍແຜ່ນະໂຍບາຍ ແລະ ບັນດານິຕິກຳຕ່າງໆທີ່ກ່ຽວຂ້ອງກັບການຕ້ານການນຳໃຊ້ແຮງງານເດັກ, ແນໃສ່ສ້າງຄວາມຮັບຮູ້ ແລະ ເຂົ້າໃຈຢ່າງຖືກຕ້ອງໃນທົ່ວສັງຄົມຕໍ່ກັບບັນຫາແຮງງານເດັກ. ລາວຂອງພວກເຮົາພ້ອມແລ້ວທີ່ຈະປະຕິບັດພັນທະ ແລະ ໜ້າທີ່ຂອງຕົນ. ທ່ານ ພົງໄຊສັກ ອິນທາລາດ ຮອງລັດຖະມົນຕີກະຊວງແຮງງານ ແລະ ສະຫວັດດີການສັງຄົມ ໄດ້ຖະແຫຼງຂ່າວເນື່ອງໃນວັນຕ້ານການນຳໃຊ້ແຮງງານເດັກສາກົນ 12 ມິຖຸນາ ປີ 2026 ເຊິ່ງທ່ານໄດ້ກ່າວວ່າ ກະຊວງແຮງງານ ແລະ ສະຫວັດດີການສັງຄົມ ທີ່ເຮັດໜ້າທີ່ເປັນເສນາທິການໃຫ້ແກ່ລັດຖະບານລາວ ແລະ ໃນນາມທີ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ກໍເປັນປະເທດສະມາຊິກຂອງອົງການແຮງງານສາກົນ, ເຊິ່ງໄດ້ໃຫ້ການຮັບຮອງເອົາສອງສົນທິສັນຍາເລກທີ 138 ແລະ 182 ຂອງອົງການດັ່ງກ່າວ ທີ່ກ່ຽວຂ້ອງກັບການລົບລ້າງທຸກຮູບແບບຂອງການນຳໃຊ້ແຮງງານເດັກ ມາຈັດຕັ້ງປະຕິບັດ. ຂໍສະແດງຄວາມເຫັນຕໍ່ວັນສຳຄັນດັ່ງກ່າວ, ເຊິ່ງປັດຈຸບັນເດັກນ້ອຍຢູ່ຫຼາຍປະເທດໃນໂລກ, ລວມທັງຢູ່ປະເທດລາວຂອງພວກເຮົາກໍເຊັ່ນກັນ, ແມ່ນຍັງບໍ່ໄດ້ຮັບການພັດທະນາໃຫ້ດີໄດ້ຢ່າງທົ່ວເຖິງເທົ່າທີ່ຄວນ. ກົງກັນຂ້າມກັນ, ແມ່ນຍັງມີບັນຫາການນຳໃຊ້ເດັກນ້ອຍທີ່ມີອາຍຸບໍ່ເຖິງກະສຽນຂອງການເຮັດວຽກໃຫ້ເຮັດວຽກ, ເຊິ່ງແມ່ນຜູ້ທີ່ມີອາຍຸບໍ່ເຖິງ 18 ປີ. ແຕ່ປະເທດທີ່ກຳລັງພັດທະນາ ຫຼື ປະເທດທີ່ມີອັດຕາສ່ວນຂອງຄອບຄົວທຸກຍາກຍັງມີຫຼາຍຢູ່ນັ້ນ, ສົນທິສັນຍາກໍໄດ້ກຳນົດໃຫ້ປະເທດເຫຼົ່ານັ້ນສາມາດກຳນົດອາຍຸຂັ້ນຕ່ຳໃນການເຮັດວຽກໄດ້ຕ່ຳກວ່າ 18 ປີ. ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແມ່ນກຳນົດເອົາ 14 ປີ, ແຕ່ຕ້ອງມີຂອບເຂດການເຮັດວຽກສະເພາະ, ເປັນຕົ້ນແມ່ນເວລາເຮັດວຽກ, ວຽກທີ່ບໍ່ອະນຸຍາດໃຫ້ເຮັດ ເຊັ່ນ ວຽກທີ່ອັນຕະລາຍ ແລະ ອື່ນໆ ທີ່ມີຜົນກະທົບຕໍ່ການພັດທະນາການທາງດ້ານຮ່າງກາຍ, ຈິດໃຈ ແລະ ການສຶກສາຮຽນຮູ້ຂອງເດັກ. ແຕ່ໃນຄວາມເປັນຈິງ, ເດັກເຫຼົ່ານັ້ນພັດຍັງໄດ້ເຮັດວຽກແບບບໍ່ຖືກຕ້ອງຕາມກົດໝາຍ ແລະ ລະບຽບການດັ່ງກ່າວນັ້ນຢູ່. ນັ້ນຖືວ່າເປັນການນຳໃຊ້ແຮງງານເດັກ. ບັນຫາແຮງງານເດັກແມ່ນເປັນບັນຫາລະດັບໂລກ, ເຊິ່ງທາງອົງການແຮງງານສາກົນໄດ້ຮຽກຮ້ອງໃຫ້ບັນດາປະເທດສະມາຊິກຕ້ອງໄດ້ສູ້ຊົນເພື່ອບັນລຸເປົ້າໝາຍໃນການລົບລ້າງການນຳໃຊ້ແຮງງານເດັກໃຫ້ສຳເລັດຕັ້ງແຕ່ປີ 2016 ຜ່ານມາ, ແຕ່ຍັງບໍ່ສາມາດບັນລຸໄດ້. ຕົວຢ່າງ, ອີງຕາມຂໍ້ມູນຂອງອົງການແຮງງານສາກົນໃນປີ 2024 ຍັງພົບວ່າໃນທົ່ວໂລກມີເດັກເຮັດວຽກທີ່ເຂົ້າຂ່າຍເປັນແຮງງານເດັກຢູ່ຈຳນວນເຖິງ 137.6 ລ້ານຄົນຂອງເດັກໃນທົ່ວໂລກ. ມີເດັກທີ່ເຮັດວຽກອັນຕະລາຍຈຳນວນ 54 ລ້ານຄົນ, ຂົງເຂດອາຊີປາຊີຟິກມີແຮງງານເດັກຈຳນວນ 27.7 ລ້ານຄົນ, ເດັກທີ່ເຮັດວຽກອັນຕະລາຍຈຳນວນ 18.1 ລ້ານຄົນ. ສຳລັບປະເທດລາວຂອງພວກເຮົາ, ຜົນການສຳຫຼວດລ່າສຸດໃນປີ 2022 ພົບວ່າແຮງງານເດັກອາຍຸ 5 ຫາ 17 ປີ ມີຈຳນວນ 1,700,000 ກວ່າຄົນ. ພວກເຮົາຕ້ອງໄດ້ເຂົ້າໃຈນຳກັນເຖິງເນື້ອແທ້ຂອງຄຳວ່າແຮງງານເດັກ. ເປັນຫຍັງຈຶ່ງມີການຫ້າມບໍ່ໃຫ້ມີການນຳໃຊ້ແຮງງານເດັກ? ເພາະການຫ້າມບໍ່ໃຫ້ມີເດັກເຮັດວຽກຢູ່ໃນໂລກນີ້ ບໍ່ໄດ້ໝາຍຄວາມວ່າຫ້າມບໍ່ໃຫ້ເດັກນ້ອຍເຮັດວຽກ, ໂດຍສະເພາະແມ່ນເດັກນ້ອຍທີ່ມີອາຍຸຍັງບໍ່ຮອດ 18 ປີ. ເພາະໃນສະພາບ ແລະ ເງື່ອນໄຂຕົວຈິງຂອງແຕ່ລະປະເທດ, ບໍ່ວ່າທາງດ້ານເສດຖະກິດ, ວັດທະນະທຳສັງຄົມ, ລວມໄປເຖິງຮີດຄອງປະເພນີຂອງແຕ່ລະປະເທດ, ມັນເປັນໄປບໍ່ໄດ້ທີ່ຈະໄປຫ້າມເດັດຂາດບໍ່ໃຫ້ເດັກເຮັດວຽກໄດ້. ເພາະສະນັ້ນ ຕ້ອງເຂົ້າໃຈວ່າການນຳໃຊ້ແຮງງານເດັກແມ່ນໝາຍເຖິງການນຳໃຊ້ ຫຼື ການໃຫ້ເດັກທີ່ມີອາຍຸຕ່ຳກວ່າ 18 ປີ ເຮັດວຽກທີ່ຂັດກັບກົດໝາຍ ແລະ ລະບຽບການຂອງປະເທດ, ໂດຍສະເພາະແມ່ນກົດໝາຍວ່າດ້ວຍແຮງງານ, ເຊັ່ນ ໃຫ້ເດັກເຮັດວຽກລ່ວງເວລາ ຫຼື ເກີນກວ່າ 8 ຊົ່ວໂມງຕໍ່ວັນ, ເຮັດວຽກໃນຂະແໜງການທີ່ເປັນອັນຕະລາຍ ເຊັ່ນ ຂະແໜງການກໍ່ສ້າງ, ບໍ່ແຮ່, ເຮັດວຽກກັບສານເຄມີ, ເຮັດວຽກທີ່ພົວພັນເຖິງກັບສິ່ງມຶນເມົາ, ການພະນັນ ແລະ ອື່ນໆເນາະ, ເຊິ່ງມີຜົນກະທົບຕໍ່ສຸຂະພາບທັງຮ່າງກາຍ ແລະ ຈິດໃຈຂອງເດັກ. ນອກຈາກນັ້ນ, ແຮງງານເດັກແມ່ນການເອົາເດັກທີ່ອາຍຸຕ່ຳກວ່າອາຍຸທີ່ກົດໝາຍກຳນົດ, ເຊັ່ນ ຕ່ຳກວ່າ 14 ປີ ສຳລັບ ສປປ ລາວ ເນາະ, ໄປເຮັດວຽກທີ່ບໍ່ແມ່ນວຽກທີ່ອະນຸຍາດ ຫຼື ບໍ່ແມ່ນວຽກເບົາ, ລວມທັງເຮັດວຽກແບບເປັນແມ່ບ້ານ, ຄົນສວນໃຫ້ແກ່ຄອບຄົວອື່ນ. ສຳລັບເດັກເຮັດວຽກຊ່ວຍເຫຼືອຄອບຄົວ ເຊັ່ນ ວຽກໃນຄົວເຮືອນ, ໃນຊີວິດປະຈຳວັນ ຫຼື ການໄປເຮັດວຽກຫາເງິນບາງຄັ້ງຄາວຊ່ວຍຄອບຄົວໃນຊ່ວງພັກການຮຽນເນາະ ຫຼືວ່າຊ່ວຍທຸລະກິດຄອບຄົວໃນແຕ່ລະວັນ ໂດຍບໍ່ມີຜົນກະທົບຕໍ່ການສຶກສາ, ຕໍ່ການພັດທະນາທາງດ້ານຮ່າງກາຍ ແລະ ຈິດໃຈຂອງເດັກ, ຈະບໍ່ຖືວ່າເປັນການນຳໃຊ້ແຮງງານເດັກ. ໃນປີ 2013 ກະຊວງແຮງງານ ແລະ ສະຫວັດດີການສັງຄົມ ກໍໄດ້ມີການປັບປຸງກົດໝາຍວ່າດ້ວຍແຮງງານ ແລະ ໃນປີ 2014 ກໍໄດ້ມີການຮັບຮອງ ແລະ ປະກາດໃຊ້ແຜນງານແຫ່ງຊາດ ເພື່ອປ້ອງກັນ ແລະ ລຶບລ້າງການນຳໃຊ້ແຮງງານເດັກ ໃນໄລຍະ 2014 ຫາ 2020. ນອກນັ້ນ, ວຽກງານກ່ຽວກັບການລຶບລ້າງການນຳໃຊ້ແຮງງານເດັກ ກໍໄດ້ນອນຢູ່ໃນແຜນພັດທະນາວຽກງານແຮງງານ ແລະ ສະຫວັດດີການສັງຄົມ, ແຜນງານສົ່ງເສີມວຽກທີ່ມີຄຸນຄ່າ ແລະ ເປັນທຳສຳລັບສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄລຍະ 2017 ຫາ 2021, ແຜນພັດທະນາວຽກງານການສຶກສາ ແລະ ກິລາ, ແຜນຍຸດທະສາດແຫ່ງຊາດວ່າດ້ວຍວຽກແມ່ ແລະ ເດັກ, ລວມທັງແຜນພັດທະນາເສດຖະກິດສັງຄົມແຫ່ງຊາດຂອງລັດຖະບານໃນແຕ່ລະໄລຍະ ແລະ ອື່ນໆ. ສປປ ລາວ ຂອງພວກເຮົາ ພ້ອມແລ້ວທີ່ຈະປະຕິບັດພັນທະ ແລະ ໜ້າທີ່ຂອງຕົນ ໃນການຈັດຕັ້ງປະຕິບັດບັນດາມາດຕະການທີ່ກຳນົດໄວ້ໃນແຜນງານແຫ່ງຊາດ, ກົດໝາຍ ແລະ ລະບຽບການຕ່າງໆ ໃຫ້ມີປະສິດທິພາບ ເພື່ອເຮັດໃຫ້ເດັກໄດ້ມີໂອກາດໄດ້ເຂົ້າຮັບການສຶກສາຫຼາຍຂຶ້ນ ຫຼື ຖ້າຈຳເປັນຕ້ອງໄດ້ເຮັດວຽກ ກໍຕ້ອງແມ່ນວຽກທີ່ມີຄວາມປອດໄພ, ມີຄຸນຄ່າ, ເປັນທຳ ແລະ ມີລາຍໄດ້ທີ່ເໝາະສົມ ຕາມທີ່ກຳນົດໄວ້ໃນກົດໝາຍ ແລະ ລະບຽບການຕ່າງໆຂອງປະເທດເຮົາເອງ. ສຳລັບແຜນໃນຕໍ່ໜ້ານີ້ເນາະ ອັນລວມ ຫຼືວ່າວຽກທີ່ຈະຕ້ອງໄດ້ເຮັດຢ່າງເປັນປະຈຳ ແມ່ນຈະໄດ້ເພີ່ມທະວີການສ້າງຄວາມຮັບຮູ້ ແລະ ສ້າງຄວາມເຂົ້າໃຈໃຫ້ແກ່ຄອບຄົວ, ຊຸມຊົນ ແລະ ຜູ້ທີ່ກ່ຽວຂ້ອງກັບການນຳໃຊ້ເດັກເຮັດວຽກ ໃຫ້ກວ້າງຂວາງອອກ ເພື່ອຢ່າງໜ້ອຍກໍໃຫ້ພວກເພິ່ນໄດ້ຄຳນຶງເຖິງທຳມະຊາດຂອງຄວາມເປັນເດັກ ຊຶ່ງຕ້ອງມີຄວາມລະມັດລະວັງໃນການນຳໃຊ້ ຫຼື ໃຫ້ເຄົາລົບກົດໝາຍ ແລະ ຫຼັກການທາງວິທະຍາສາດເປັນສຳຄັນ. ອົງການສະຫະປະຊາຊາດ, ອົງການແຮງງານສາກົນ ໄດ້ຖືເອົາວຽກການປົກປ້ອງເດັກ, ການຕ້ານ ແລະ ການລຶບລ້າງທຸກຮູບແບບຂອງການນຳໃຊ້ແຮງງານເດັກ ເປັນໜ້າທີ່ ແລະ ພັນທະຂອງທຸກປະເທດໃນໂລກ. ທັງນີ້ກໍເພື່ອບັນລຸເປົ້າໝາຍສະຫັດສະຫວັດ ຍຸດທະສາດການພັດທະນາແບບຍືນຍົງ ຫຼື SDG ໂດຍສະເພາະແມ່ນເປົ້າໝາຍທີ 8.7 ທີ່ກຳນົດກ່ຽວກັບການສິ້ນສຸດການນຳໃຊ້ແຮງງານເດັກພາຍໃນປີ 2025 ແລະ ສິ້ນສຸດການນຳໃຊ້ແຮງງານແບບບັງຄັບ ແລະ ທາລຸນໃນປີ 2030.